ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ສຸມໃສ່ແກ້ໄຂບັນດາປາກົດການຫຍໍ້ທໍ້ ພ້ອມເປີດເຜີຍຜົນການກວດກາ. ວາລະສານກວດກາລາຍງານວັນທີ 23 ເມສາ 2025 ຜ່ານມານີ້ວ່າ, ໃນໄລຍະຜ່ານມາ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ຖືເອົາການຕິດຕາມຊຸກຍູ້ກວດກາ ແລະ ຕີລາຄາຕໍ່ການເຄື່ອນໄຫວຂອງການຈັດຕັ້ງລວມໝູ່, ກໍຄືຂອງສະມາຊິກພັກ, ພະນັກງານ, ການເຄື່ອນໄຫວອັນເປັນພື້ນຖານຂອງພັກ, ເປັນເນື້ອໃນສຳຄັນ ແລະ ເປັນແບບແຜນທີ່ຂາດບໍ່ໄດ້ໃນການນຳພາຂອງຕົນ, ທັງຖືການຕີຖອຍ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ພາຍໃນການຈັດຕັ້ງ ແລະ ຖັນແຖວສະມາຊິກພັກ, ພະນັກງານ ທີ່ຢູ່ໃນທຸກຂົງເຂດວຽກງານ ແລະ ທຸກຂັ້ນ ແລະ ຕິດຕາມການເຄື່ອນໄຫວ, ການປະຕິບັດໜ້າທີ່ ແລະ ຄວາມເປັນແບບຢ່າງຂອງສະມາຊິກພັກ, ພະນັກງານຢູ່ແຕ່ລະບ່ອນ, ນັບທັງຜູ້ນຳພາຫຼັກແຫຼ່ງໃນການຈັດຕັ້ງແຕ່ລະຂັ້ນ. ບົນພື້ນຖານນັ້ນເປັນບ່ອນອີງໃນການນຳພາ, ຊີ້ນຳແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງຂອງແຕ່ລະເປົ້າໝາຍຢ່າງທັນການ ແລະ ເດັດຂາດ. ດຳເນີນການປັບປຸງ, ບູລະນະກົງຈັກການຈັດຕັ້ງ, ກົນໄກ, ລະບຽບການເຄື່ອນໄຫວ ແລະ ຍົກລະດັບຄວາມສາມາດຂອງບຸກຄະລາກອນຄະນະກວດກາຂອງພັກແຕ່ລະຂັ້ນ ເພື່ອເພີ່ມທະວີຄວາມສາມາດໃນການຕິດຕາມ, ກວດກາ, ການເຄົາລົບ ແລະ ປະຕິບັດກົດລະບຽບຂອງພັກ, ມີການເຄື່ອນໄຫວກວດກາຢ່າງໂປ່ງໃສ ແລະ ມີປະສິດທິພາບ. ເຮັດໃຫ້ວຽກງານກວດກາມີຄວາມເຂັ້ມແຂງ ແລະ ເປັນເຄື່ອງມືສຳຄັນຂອງພັກ ໃນການຮັບປະກັນການຄຸ້ມຄອງລະບຽບວິໄນພາຍໃນພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ໂດຍຕິດພັນກັບການເຮັດໃຫ້ການກວດກາຂອງພັກ ກໍຄືການກວດກາຕາມສາຍລັດ ແລະ ຂອງການຈັດຕັ້ງມະຫາຊົນ ເຄື່ອນໄຫວຢ່າງເປັນລະບົບ ແລະ ມີປະສິດທິພາບ ຕາມເປົ້າໝາຍສ້າງຄວາມເຂັ້ມແຂງໃຫ້ແກ່ພັກ ແລະ ລະບົບການເມືອງ. ຮັບປະກັນໃຫ້ທຸກປັດໄຈທີ່ຕັ້ງໜ້າ, ທຸກບົດຮຽນທີ່ດີໄດ້ຮັບການເສີມຂະຫຍາຍໃຫ້ແຂງແຮງ ແລະ ທຸກການລະເມີດລະບຽບວິໄນຂອງພັກ, ກົດໝາຍ ແລະ ສິດເປັນເຈົ້າຂອງປະຊາຊົນ ຕ້ອງໄດ້ຮັບການສະກັດກັ້ນ ແລະ ແກ້ໄຂຢ່າງທັນການເດັດຂາດ ແລະ ມີຄວາມເປັນທຳ, ໂດຍສອດຄ່ອງຕາມຜົນຂອງການກວດກາ, ກວດສອບ. ພ້ອມນີ້, ຖ້າຫາກມີການດຳເນີນຄະດີຕໍ່ຜູ້ກະທຳຜິດ, ກໍຈະໄດ້ມີການເປີດເຜີຍຜົນຂອງການກວດກາ ເພື່ອໃຫ້ສັງຄົມຮັບຮູ້ເຂົ້າໃຈໃນແຕ່ລະໄລຍະ, ນັບແຕ່ເລີ່ມເປີດການສືບສວນສອບສວນ ຈົນເຖິງການຈັດຕັ້ງປະຕິບັດຄຳຕັດສິນຂອງສານ. ເຊິ່ງໄລຍະຜ່ານມາ, ຄະນະກວດກາຂັ້ນສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ເຜີຍແຜ່ຂ່າວສານກ່ຽວກັບການດຳເນີນຄະດີສໍ້ລາດບັງຫຼວງ ດ້ວຍການອອກຂ່າວ ເລີ່ມແຕ່ການພາດຫົວຂໍ້ຂ່າວ ເພື່ອໃຫ້ສັງຄົມຮັບຮູ້ວ່າການຈັດຕັ້ງປະຕິບັດວຽກງານກວດກາ ມີການດຳເນີນໄປຕາມຂັ້ນຕອນ ແລະ ເປັນລະບົບ, ເຊິ່ງການອອກຂ່າວມີບາງກໍລະນີກໍລະອຽດ ແລະ ຊັດເຈນ ຍ້ອນມີຄຳຕັດສິນຂອງສານທີ່ໃຊ້ໄດ້ເດັດຂາດ ແລະ ມີບາງກໍລະນີຍັງບໍ່ທັນສາມາດເປີດເຜີຍຂໍ້ມູນຜູ້ກະທຳຜິດໄດ້ຢ່າງຊັດເຈນ ເນື່ອງຈາກວ່າຍັງຢູ່ໃນຂັ້ນຕອນການກວດກາ ຫຼື ດຳເນີນການສືບສວນສອບສວນ. ພາຍຫຼັງສານຕັດສິນທີ່ໃຊ້ໄດ້ຢ່າງເດັດຂາດແລ້ວ, ຈຶ່ງຈະເປີດເຜີຍໃຫ້ສັງຄົມຮັບຮູ້ໄດ້ຢ່າງຈະແຈ້ງ, ເພື່ອສ້າງຄວາມເຂົ້າໃຈກ່ຽວກັບການອອກຂ່າວຂອງພວກເຮົາ, ຈຶ່ງຮຽກຮ້ອງມາຍັງສັງຄົມ ຜູ້ທີ່ໃຫ້ຄວາມສົນໃຈ ຈົ່ງຕິດຕາມການອອກຂ່າວໃນແຕ່ລະໄລຍະ.